ທ່ຽວຄົນດຽວແບບນີ້ລະ ມືກອງນະ. ໂອເຄເພື່ອນ ມາຍ່າງຫຼິ້ນແຖວນອກຕື່ມ ແຖວນອກຍັງມີບ່ອນຖ່າຍຫຼາຍຢູ່. ດຽວມາກໍນອກປ່າແລ້ວເນາະ ດຽວຈະພາເພື່ອນໄປເບິ່ງບ່ອນນັ້ນອັນນີ້ນີ້. ໂອ້ຍ ໂຕໝາເຫົ່າແລ້ວ ມັນຊິໄລ່ແລ້ວບໍ່ນີ້? ດັງເກີນວ່າຊັ້ນ ຢູທູບເບີມາ ມັນເຫົ່າຢູທູບເບີໄປເລີຍ ເພື່ອນໆ ຄວາມດັງມາຈົນເຫົ່ານີ້. ໂອເຄເພື່ອນ ນີ້ພາເພື່ອນມາເບິ່ງແຖວນີ້ຕື່ມ. ນີ້ຈະເປັນນ້ຳພຸ. ໂອ້ຍ ຕົກໃຈຈົນເລີຍແຄ່ໝົດ. ນີ້ນະເພື່ອນ ນ້ຳພຸ. ໂອ້ ຝີມືບໍ່ທຳມະດາເດ້. ນີ້ຄືຈໍລະເຂ້ນ້ຳເຄັມ ເວົ້າຫຼິ້ນເພື່ອນ. ມັນຈະມີວິວງາມໆຫຼາຍບ່ອນນັ້ນເພື່ອນ. ໂອ້ຍ ເສຍດາຍເດ້ ມາຕອນແລງເນາະເພື່ອນ. ເສຍດາຍເນາະເພື່ອນ ມາຕອນແລງ. ຖ່າຍຄລິບແລ້ວກໍໄດ້ຟ້າວຖ່າຍກັນເດ້. ນີ້ເພື່ອນໆ ຮອດແລ້ວເມືອງຫຼ້າເພື່ອນໆ ນີ້ ປ້າຍນະ ອັນນັ້ນນະເພື່ອນ. ໂອ້ ເພື່ອນໆ ວິວເພື່ອນໆ ໄປເບິ່ງ ວິວໂອ້ງາມເພື່ອນນີ້. ພຸ້ນ ດ້ານຫຼັງຂ້ອຍນະ ນີ້ເພື່ອນ ພຸ້ນນະ ມີຄົນຂີ່ເຮືອແພມາຕື່ມ. ເອົາ ວິວໂອ້ງາມເພື່ອນ ພຸ້ນ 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 ປາດໂທ້ ບໍລິເວນນັ້ນເພື່ອນເນາະ. ຢາກຂຶ້ນໄປຢູ່ຫັ້ນເພື່ອນນີ້ ຂຶ້ນໄປຢູ່ເທິງຖ່າຍຄືຊິຄັກເນາະ ແຕ່ວ່າບໍ່ກ້າຂຶ້ນໄປ. ເພື່ອນໆ ສຸດຍອດ. ຢ່າລືມເດີເພື່ອນ ນີ້ໆ ມາຖ່າຍຮູບ. ຮອດແລ້ວເມືອງຫຼ້າເພື່ອນ ດຽວຂ້ອຍຈະໄປຖ່າຍຮູບກ່ອນ. ໂຕໝາເພື່ອນໆ ຂີ່ມ້າບໍ່ນີ້? ມີມ້າແລ້ວກໍມີຄວາຍຕື່ມນີ້. ໂອ້ ດຽວພາເພື່ອນ ດູນີ້ ດູນີ້ເພື່ອນ ເບິ່ງຝີມືການທີ່ເຂົາເຈົ້າປັ້ນອັນນີ້ເນາະເພື່ອນ. ສຸດຍອດເພື່ອນ. ອຸ້ຍ ຫ້າມຂີ່ມ້າ ແລະ ຄວາຍ ແລ້ວຖ່າຍຮູບ. ໂອ້ ເພື່ອນໆ ດຽວ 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 ນີ້ເດີເພື່ອນ ຜູ້ໃດມາແລ້ວກໍໃຫ້ອ່ານປ້າຍອ່ານຫຍັງເດີເພື່ອນ ເວລາມາທ່ຽວນະ ນີ້ເນາະ. ມີຂໍ້ຫ້າມ ຫ້າມຂີ່ມ້າ ແລະ ຄວາຍ ແລ້ວຖ່າຍຮູບເພື່ອນໆ. ໝາຍຄວາມວ່າບໍ່ໃຫ້ຂຶ້ນໄປຢູ່ຫຼັງຄວາຍຫຼັງມ້າແລ້ວຖ່າຍຮູບຫຼິ້ນຫັ້ນນະ ມັນບໍ່ງາມເນາະເພື່ອນ ມັນບໍ່ງາມ ແລ້ວກໍບໍ່ເໝາະສົມອີກ. ຫ້າມເຮັດເດັດຂາດເດີເພື່ອນ. ມີແຕ່ຄັນຢາກຖ່າຍຮູບກໍມາຢືນຂ້າງໆນີ້ ຫຼືວ່ານັ່ງຂ້າງໆນີ້ຖ່າຍເນາະເພື່ອນ ບໍ່ໃຫ້ຂຶ້ນໄປຂີ່ແລ້ວຖ່າຍ. ອັນນີ້ສັດທານາງບຸນຖົມ ວິວັນ ພ້ອມດ້ວຍຄອບຄົວ. ໂອເຄ ເພື່ອນໆ ໄດ້ເບິ່ງຄລິບນີ້ ເພື່ອນໆ ຄົນໃດທີ່ວ່າມັກການທ່ອງທ່ຽວ ມັກໄປຫຼິ້ນ ກໍຄອມເມັນບອກນະເພື່ອນ. ບາງທີອາດຈະໄດ້ໄປຖ່າຍຄລິບໄປທ່ຽວນຳກັນເນາະເພື່ອນ. ໄປຫຼາຍຄົນກໍຊິມ່ວນເນາະເພື່ອນ. ໂອ້ ບັນຍາກາດຕອນແລງ ນົກຮ້ອງ. ໂອ້ ດອກໄມ້ງາມເພື່ອນນີ້ ມີດອກໄມ້ງາມເບິ່ງອີກ. ນີ້ເພື່ອນ ຍິນດີຕ້ອນຮັບສູ່ວັດພະເຈົ້າສິງຄຳເມືອງຫຼ້າເພື່ອນໆ. ນີ້ຈຸດນີ້ຕື່ມນັ້ນເພື່ອນ ຢ່າລືມໄປແວ່ຖ່າຍຮູບ. ບໍ່ຖ່າຍບໍ່ໄດ້ແລ້ວບັດນີ້ນະ. ຖ່າຍເປັນຕັ້ງກ້ອງ. ໂອເຄ ບັດນີ້ກໍມາເບິ່ງທາງເຂົ້າ ບັດນີ້ເລີ່ມຈາກທາງເຂົ້າຄັ້ງແລກເພື່ອນໆ. ຂີ່ລົດເຂົ້າມາປຶບ ລ້ຽວຂວາ ບັດນີ້ລ້ຽວຂວາກໍຈະມາ ນີ້ຈະເປັນເດີ່ນຈອດລົດບັດນີ້ນະ. ຂີ່ ຂີ່ລົດມາກໍລ້ຽວຂວາມາຈອດລົດບົນເດີ່ນນີ້. ອັນນີ້ກໍຈະເປັນຮ້ານອາຫານ ຮ້ານຂາຍເຄື່ອງດື່ມ. ມາເບິ່ງເມນູອາຫານການກິນເຂົາເຈົ້າວ່າມີຫຍັງແດ່ເພື່ອນ. ຈະມີແກງຂົມ ມີລາບ ມີສະເຕັກ ແກງສົ້ມປາ ກ້ອຍໜັງປາ ຕົ້ມໄກ່ ລາບຈືນປາ ຈືນແມງໄມ້ ເພື່ອນໆ ຕຳບັກຫຸ່ງເນາະ. ບາດນີ້ກໍມາເບິ່ງບັນຍາກາດທາງເຂົ້າໃນວັດບາດນີ້ນະ. ນີ້ເຂົ້າມາໃນວັດກໍຈະເປັນເດີ່ນກວ້າງຂວາງແບບນີ້ເນາະເພື່ອນໆ. ນີ້ກວ້າງຂວາງສວຍງາມດີ. ບາດນີ້ມາເບິ່ງບັນຍາກາດພາຍໃນອາຣາມເພື່ອນໆ ກໍຈະມີເຂົາເຈົ້າມາກາບໄຫວ້ບູຊາພະເຈົ້າສິງຄຳເນາະ ມາກາບໄຫວ້ ມາຂໍພອນ ມາເຮັດບຸນເພື່ອນໆ. ບັນຍາກາດກໍຄືທີ່ເພື່ອນໆໄດ້ຮູ້ໄດ້ເຫັນນະເພື່ອນໆ. ສ່ວນບ່ອນນີ້ກໍຈະເປັນບ່ອນທີ່ວ່າສ່ຽງໂຊກນະເພື່ອນໆ. ເພື່ອນໆຄົນໃດຢາກຈະຮູ້ວ່າໂຊກຊະຕາຂອງຕົວເອງປີນີ້ມັນຈະເປັນຈັ່ງໃດເນາະ ເຮົາກໍຈະມາສ່ຽງໂຊກບ່ອນນີ້ ຂະເຍົາໆ ອອກໝາຍເລກຫຍັງ ເຮົາກໍຈະເອົາເຈ້ຍສ່ຽງໂຊກຢູ່ບ່ອນໝາຍເລກນັ້ນມາອ່ານເບິ່ງວ່າມັນຈະເປັນຈັ່ງໃດເພື່ອນໆ. ໂອເຄ ບັດນີ້ກໍຈະພາເພື່ອນໆມາທ່ຽວຊົມບັນຍາກາດນອກອາຮາມເພື່ອນໆ ມາຊົມແຖວເດີ່ນວັດນີ້ເນາະເພື່ອນ ນອກອາຮາມນີ້ວ່າຈະເປັນຈັ່ງໃດ ຈະມີຫຍັງແດ່ເພື່ອນໆ ມາທ່ຽວມາຊົມມາເບິ່ງນຳກັນເລີຍເພື່ອນໆ. ນີ້ບັນຍາກາດພາຍນອກອາຮາມເນາະເພື່ອນ ມີຮູບປັ້ນພະຍານາກ ມີຮູບປັ້ນຄົນເພື່ອນໆ ນີ້ ຖືດາບນັ້ນເພື່ອນ. ຝີມືການປັ້ນນີ້ບໍ່ທຳມະດາເດ້ເພື່ອນໆ ສວຍງາມຫຼາຍເພື່ອນໆ. ໂອເຄນະເພື່ອນໆ ມາທ່ຽວມາຊົມບັນຍາກາດພາຍນອກອາຮາມເບິ່ງວ່າຈະມີຫຍັງແດ່ ຈະເປັນຈັ່ງໃດເພື່ອນໆ ໄປຊົມນຳກັນເລີຍເພື່ອນໆ. ສ່ວນບ່ອນນີ້ກໍຈະແຕ່ງຮູບປັ້ນພະປະຈຳວັນເກີດນະເພື່ອນໆ ພະປະຈຳວັນເກີດ ວັນຈັນເຖິງວັນອາທິດນະເພື່ອນໆ. ນີ້ຮູບປັ້ນສວຍງາມຫຼາຍເພື່ອນໆ. ໂອ້ ເພື່ອນໆ ທາງເດີນນີ້ແຕກແລ້ວເພື່ອນໆ ທາງເດີນແຕກແລ້ວເນາະ. ເພື່ອນໆຄົນໃດທີ່ວ່າເບິ່ງຄລິບນີ້ແລ້ວມີນ້ຳໃຈສັດທາຢາກຈະມາຊ່ວຍສ້ອມແຊມກໍມາຊ່ວຍສ້ອມແຊມເດີເພື່ອນໆ. ແລ້ວກໍຝາກເພື່ອນໆເນາະ ເບິ່ງຄລິບນີ້ແລ້ວຝາກກົດແຊຕໍ່ໄດ້ເດີເພື່ອນໆ. ບາງທີອາດຈະມີເສດຖີໃຈດີມາເບິ່ງເຫັນ ແລ້ວກໍຈະມາຊ່ວຍເພື່ອນໆ. ໃຜແຊຄລິບນີ້ຂໍໃຫ້ໄດ້ບຸນເດີເພື່ອນໆ ສາທຸ. ໂອເຄ ເພື່ອນໆ ມາເບິ່ງຟາກນີ້ຕໍ່. ສ່ວນບ່ອນນີ້ຈະເປັນຮ່ອງຮອຍຮູພະຍານາກເນາະເພື່ອນ ຫຼືວ່າຈະເວົ້າພາສາໄທວ່າຮ່ອງລອຍເນາະ ຮ່ອງລອຍຮູພະຍານາກ. ອັນນີ້ຈະເປັນຮ່ອງຮອຍຮູພະຍານາກເພື່ອນໆ. ສ່ວນປະຫວັດຜ່ານມານີ້ ປະຫວັດທີ່ໄປທີ່ມານີ້ ຜ່ານມານີ້ເຂົາເຈົ້າເຫັນຮອຍພະຍານາກເນາະເພື່ອນໆ ຮອຍພະຍານາກ ແລ້ວກໍມີຮູບ່ອນນີ້ ເຂົາເຈົ້າກໍເລີຍວ່າມາແຕ່ງຮູບປັ້ນພະຍານາກຂຶ້ນໄວ້ບ່ອນນີ້ເພື່ອນໆ. ຄລິບນີ້ ຈຸດນີ້ຖ້າວ່າຂ້ອຍເວົ້າບໍ່ຖືກບໍ່ຕ້ອງປະການໃດ ກໍຕ້ອງຂໍໂທດຂໍອະໄພນຳເດີເພື່ອນໆ ຖ້າວ່າເວົ້າບໍ່ຖືກບໍ່ຕ້ອງປານໃດນະ. ໂອເຄ ສວຍງາມຫຼາຍເດີເພື່ອນໆ. ຮູບປັ້ນນີ້ ຝີມືການປັ້ນນີ້ບໍ່ທຳມະດາເດີເພື່ອນໆ ສວຍງາມຫຼາຍນະເພື່ອນໆ. ໂອເຄເພື່ອນໆ ພາຍໃນວັດກໍຈະເປັນຄືທີ່ເພື່ອນໆໄດ້ເຫັນເນາະ ແຕ່ວ່າຂ້ອຍກໍໄດ້ຖ່າຍບໍ່ໄດ້ໝົດທຸກມຸມເພື່ອນໆ ເພາະວ່າມາຕອນແລງ ເຂົາເຈົ້າຈະປິດກ່ອນເພື່ອນໆ. ນີ້ ຕອນນີ້ເຂົາເຈົ້າກໍອະນຸຍາດໃຫ້ຖ່າຍໜ້ອຍໜຶ່ງ ດຽວຊິຮອດໂມງປິດແລ້ວວ່າຊັ້ນ. ບໍ່ມາແຕ່ສວຍເພື່ອນໆ ມາຮອດຕອນແລງ ເຮືອນພັກເຂົາເຈົ້າບໍ່ເປີດເພື່ອນໆ. ໂອເຄເພື່ອນໆ ນີ້ບັນຍາກາດພາຍໃນວັດສວຍງາມເພື່ອນໆ. ໂອເຄເພື່ອນ ຕອນນີ້ກໍເຖິງເວລາກັບບ້ານແລ້ວເພື່ອນ. ບັນຍາກາດຕອນແລງເພື່ອນ ມິດຈີ່ເນາະ ເຂົາເຈົ້າກໍປິດແລ້ວເນາະເພື່ອນ. ມື້ໜ້າດຽວຈະມາຕື່ມເພື່ອນ ບໍ່ໄດ້ມາເທື່ອດຽວນະເພື່ອນໆ ຈະມາດົນໆ ກະບໍ່ດົນໆເດ້. ມື້ໜ້າຈະມາຕື່ມ ເວົ້າງ່າຍໆ ບໍ່ໄດ້ຈະມາເທື່ອດຽວນະເພື່ອນ ມາຫຼາຍເທື່ອ ເພາະວ່າຈະມາກາບໄຫວ້ພະເຈົ້າສິງຄຳ ຈະມາກາບໄຫວ້ມາຂໍພອນນຳເພື່ອນ. ຄລິບນີ້ເພື່ອນໆ ຝາກເພື່ອນໆກົດໄລເດີ ໃຜກົດໄລກົດແຊຄລິບນີ້ ຂໍໃຫ້ໄດ້ບຸນເດີເພື່ອນໆ. ເວົ້າງ່າຍໆ ອນນີ້ຂ້ອຍຢູ່ວັດພະເຈົ້າສິງຄຳ ຢູ່ເມືອງຫຼ້າ ແຂວງອຸດົມໄຊເພື່ອນໆ. ແມ່ນໃຜກົດໄລກົດແຊຄລິບນີ້ ຂໍໃຫ້ໄດ້ບຸນ. ແລ້ວຕອນນີ້ຂ້ອຍກໍຊິຂໍຕົວກັບກ່ອນເພື່ອນໆ ດຽວຈະກັບບ້ານແລ້ວຕອນນີ້ນະ ກັບໄປເມືອງຮຸນພຸ້ນເລີຍຕອນນີ້ນະ. ໂອເຄ ແລ້ວເຈີກັນໃນຄລິບຕໍ່ໄປເພື່ອນໆ. ຈະແມ່ນຄລິບຫຍັງ ມີແຕ່ຝາກເພື່ອນໆຕິດຕາມໄວ້. ດຽວຈະກັບໄປເມືອງຮຸນເລີຍເນາະເພື່ອນໆ ເດີນທາງກັບມື້ຄືນເລີຍ ເພາະວ່າເຂົາເຈົ້າບໍ່ເປີດບ້ານພັກ ຢ້ານມີໂຄວິດ ເຂົາເຈົ້າບໍ່ເປີດບ້ານພັກເນາະ. ຄັນຂ້ອຍຈະນອນຢູ່ນີ້ ມີແຕ່ນອນແຄມທາງ ກັບບ້ານຢ່າງດຽວເພື່ອນ. ໂອເຄ ເຈີກັນໃໝ່ຄລິບຕໍ່ໄປ.